ເກົ້າເລື່ອງແທ້ທີ່ທ່ານອາດຍັງບໍ່ທັນຮູ້ ກ່ຽວກັບວັດຖຸມະຫາມົງຄຸນຂອງອົງປູ່ພະຍາກົມມະທາ. ລຸ້ນໜຶ່ງ ບັນດານແສນສຸກແສນໂຊກລາບ. ສະບາຍດີພີ່ນ້ອງປ້ອງປາຍທຸກທ່ານ. ມື້ນີ້ຕິເລັງຂໍພາທຸກທ່ານມາຮູ້ຈັກກັບອົງປູ່ພະຍາກົມມະທາ ແລະ ຈະພາທຸກທ່ານມາເບິ່ງບັນຍາກາດໃນມື້ປຸກເສກວັດຖຸມະຫາມົງຄຸນ. ເລີ່ມແລກເລີຍ, ອົງປູ່ກົມມະທາແມ່ນໃຜ? ເປັນຫຍັງຄົນຈຶ່ງນິຍົມກາບໄຫວ້ຂໍພອນນຳປູ່ຕັ້ງແຕ່ອະດີດຈົນຮອດປັດຈຸບັນ? ຊຶ່ງແນ່ນອນເນາະ, ມີທັງຄົນຮູ້ຈັກປູ່ ແລະ ກະຍັງມີຫຼາຍຄົນທີ່ຍັງບໍ່ທັນຮູ້ຈັກປູ່ກົມມະທາ. ຂ້າພະເຈົ້າຈະຂໍເລົ່າຕາມຮ່ອງຮອຍປະຫວັດສາດ ເລື່ອງແທ້ແບບສັນນິຖານຫຍໍ້ໆ ຄື ພະຍາກົມມະທາ ແລກເລີ່ມເດີມທີຖືກສ້າງຂຶ້ນມາພ້ອມວັດພູຈຳປາສັກ ແລະ ສ້າງເພິ່ນຂຶ້ນມາໃນນາມນາຍທະວາລະບານ ຊຶ່ງຈະມີຄວາມໝາຍວ່າ ເຈົ້ານາຍເທວະດາຜູ້ປົກປັກຮັກສາມະຫາເທບ ຈະປະກອບໄປດ້ວຍ ພະສິວະ, ພະນາລາຍ ແລະ ກະພະພົມ. ຕາມຄະຕິຄວາມເຊື່ອຂອງສາສະໜາອິນດູ, ນາຍທະວາລະບານເປັນຜູ້ປົກປັກຮັກສາສິ່ງສັກສິດ ແລະ ຊັບສົມບັດ ນະສະຖານທີ່ນັ້ນໆ. ດ້ວຍເຫດຜົນທີ່ກ່າວມານີ້ເອງ ຈຶ່ງເຮັດໃຫ້ຄົນທີ່ຮູ້ສຶກຢ້ານພູມຜີຮ້າຍ, ສັດຮ້າຍ ແລະ ຜູ້ທີ່ຕ້ອງການຊັບສົມບັດ, ຂໍໂຊກລາບ ມັກຈະມາຂໍພອນນຳປູ່. ສ່ວນນາມພະຍາກົມມະທາມາແຕ່ໃສ? ກະຕ້ອງຂໍບອກກັບທຸກທ່ານວ່າ ຄົນໃນທ້ອງຖິ່ນເຊື່ອກັນວ່າພະຍາກົມມະທາເປັນຜູ້ລິເລີ່ມໃນການຈັດສ້າງວັດພູ ເພື່ອຈາລຶກຄຸນງາມຄວາມດີຂອງພະຍາກົມມະທາ. ຄົນໃນທ້ອງຖິ່ນກະເລີຍເອົາພະນາມນີ້ມາສົມມຸດຕິຖານໃສ່ໃນຮູບແກະສະຫຼັກນາຍທະວາລະບານອົງນີ້ນີ້ເອງ. ແລະ ດ້ວຍເຫດຜົນທີ່ກ່າວມານີ້ ຈຶ່ງເຮັດໃຫ້ຄົນທ້ອງຖິ່ນ ແລະ ຄົນທົ່ວໄປມັກຈະເອີ້ນນາຍທະວາລະບານອົງນີ້ວ່າ ສະເດັດປູ່ພະຍາກົມມະທາ. ທຸກທ່ານມາຟັງເກົ້າເລື່ອງແທ້ໃນການສ້າງວັດຖຸມົງຄຸນຄັ້ງນີ້ ທີ່ທ່ານອາດຍັງບໍ່ທັນຮູ້ເນາະ. ເລື່ອງທີໜຶ່ງ, ພະຍາກົມມະທາຄືສິ່ງສັກສິດຄູ່ບ້ານຄູ່ເມືອງຂອງປະເທດລາວ. ຄົນຢູ່ແຂວງຈຳປາສັກຈະຮູ້ຈັກເພິ່ນດີເນາະ. ຄົນນິຍົມກາບໄຫວ້ເພື່ອເປັນສິລິມົງຄຸນ ຈາກອະດີດຈົນຮອດປັດຈຸບັນ ນັບເວລາຜ່ານມາກະ 1000 ກວ່າປີແລ້ວ. ຊຶ່ງນະປັດຈຸບັນ ປູ່ກົມມະທາເປັນສົມບັດຂອງຊາດ ແລະ ຍັງເປັນມໍລະດົກຂອງໂລກ. ເລື່ອງທີສອງ, ເປັນລຸ້ນແລກຂອງປະຫວັດສາດນັບພັນກວ່າປີ ທີ່ໄດ້ມີການຈັດສ້າງ ແລະ ປຸກເສກເຕັມຮູບແບບຂອງວັດຖຸມົງຄຸນ, ສ້າງມີຈຳນວນຈຳກັດ, ທຸກຫຼຽນມີໂຄດ ແລະ ເລກກຳກັບ ເພື່ອຍາກຕໍ່ການປອມແປງ. ເລື່ອງທີສາມ, ປຸກເສກວັດຖຸມົງຄຸນຢູ່ບ່ອນປະດິດສະຖານຂອງພະຍາກົມມະທາ ວັດພູຈຳປາສັກ ມໍລະດົກໂລກ ແລະ ໄດ້ຮັບຄວາມເມດຕາຈາກພະອາຈານໃຫຍ່ທັງ 15 ອົງ. ທຸກອາດອົງທີ່ປຸກເສກວັດຖຸມົງຄຸນຄັ້ງນີ້ ກະລ້ວນແຕ່ເປັນພະອາຈານທີ່ມີທຳແກ່, ຈຶ່ງເຮັດໃຫ້ວັດຖຸມົງຄຸນຊຸດນີ້ມີຄວາມສັກສິດທີ່ສຸດ. ເລື່ອງທີສີ່, ພະອາຈານຄຳຕູ້ ອິນທະວົງ ເມດຕາມອບມະຫາຍັນສັກສິດມາປະກອບໃສ່ໃນດ້ານຫຼັງຫຼຽນ ເພື່ອໃຫ້ຜູ້ທີ່ໄດ້ຄອບຄອງປະສົບພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດ. ເລື່ອງທີຫ້າ, ໃນການສ້າງວັດຖຸມົງຄຸນຄັ້ງນີ້ ມີມວນສານສັກສິດທີ່ພະອາຈານໃຫຍ່ມອບໃຫ້ ແລະ ກະມວນສານສັກສິດທີ່ອ້າຍນ້ອງວົງການພະເຄື່ອງມອບໃຫ້ທົ່ວປະເທດ. ຖ້າຈະກ່າວກໍຄື ມວນສານສັກສິດທົ່ວປະເທດລາວ ມາລວມຢູ່ໃນ ລຸ້ນນີ້. ເລື່ອງທີຫົກ ຖວາຍປັດໄຈໃຫ້ພະອາຈານໃຫຍ່ຄຳຕູ້ ອິນທະວົງ ເພື່ອນຳໄປສ້າງສາພັດທະນາ ເປັນຕົ້ນຄືໂຮງໝໍ ແລະ ໂຮງຮຽນຕາມຂອບເຂດຊົນນະບົດ. ເລື່ອງທີເຈັດ ຂ້າພະເຈົ້າທຸ່ມເທທຸກຢ່າງ ບໍ່ວ່າຈະເປັນຄວາມຮູ້, ຊັບສິນ ແລະກະເວລາ, ໃຊ້ເວລາສ້າງ 30 ເດືອນກັບອີກ 19 ວັນ ຈຶ່ງປະສົບຜົນສຳເລັດ. ເລື່ອງທີແປດ ວັດຖຸມຸງຄຸນມີຄວາມຄ້າຍຄືອົງປູ່ກົມມະທາ ແລະ ງົດງາມທີ່ສຸດ, ເປັນເອກະລັກລວດລາຍລາວ. ເລື່ອງທີເກົ້າ ທຳລາຍແມ່ພິມ ເພື່ອບໍ່ໃຫ້ມີການສ້າງເພີ່ມຫຼັງຈາກພິທີປຸກເສກສຳເລັດ. ແລະກະນີ້ກະຄືເກົ້າເລື່ອງແທ້ໃນການຈັດສ້າງວັດຖຸມະຫາມຸງຄຸນໃນຄັ້ງນີ້. ຕີເລັງເອງກະຮູ້ສຶກພາກພູມໃຈ ແລະກະດີໃຈທີ່ໄດ້ມີໂອກາດຈັດສ້າງວັດຖຸມຸງຄຸນຂອງອົງປູ່ກົມມະທາໃນຄັ້ງນີ້. ແລ້ວທ່ານເດ ມີຄວາມຄິດເຫັນແນວໃດກ່ຽວກັບວັດຖຸມຸງຄຸນຂອງອົງປູ່ກົມມະທາລຸ້ນນີ້? ສຳລັບທ່ານໃດທີ່ສົນໃຈຢາກສຶກສາວັດຖຸມຸງຄຸນລຸ້ນນີ້, ທ່ານກໍສາມາດແອັດເຂົ້າໃນກຸ່ມພະຍາກົມມະທາວັດພູຈຳປາສັກ ມໍລະດົກໂລກ ລຸ້ນໜຶ່ງ ບັນດານແສນສຸກແສນໂຊກລາບໄດ້ເລີຍ. ກະຂໍຂອບໃຈທຸກໆທ່ານເດີ ອວຍພອນໃຫ້ທຸກທ່ານໂຊກໝານລ່ຳລວຍ ເຮັງໆລວຍໆກວ່າເກົ່າເດີ ເຈົ້າ ສາທຸ.